ເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ເຂົ້າໃຈວ່າທ່ານລັດຖະມົນຕີມາຮັບໃໝ່ ກະໜ້າເຫັນໃຈຢູ່, ແຕ່ວ່າກະຫຼີກຄວາມຮັບຜິດຊອບບໍ່ໄດ້ເນາະ, ເພາະວ່າເຮົາໃນຖານະຜູ້ແທນປະຊາຊົນນີ້ນະ ຊິໄປອະທິບາຍແບບໃດ? ເບິດທຸກຄົນຈ້ອງຖ້າຢູ່ວ່າຜູ້ແທນຊິລົງມາອະທິບາຍນີ້. ຊຸດນີ້ນີ້ກະຊິໄດ້ຂອບເດ້ທ່ານປະທານສະພານະຄອນຫຼວງ, ຂ້າພະເຈົ້າຈັກຊິໄດ້ລົງໄປບໍ່ບຸນີ້ ສົມມຸດວ່າເນາະ, ຊິຫຼົບແນວໃດກະຫຼົບບໍ່ໄດ້ລະທ່ານປະທານ. ເພາະສະນັ້ນໂຕນີ້ນີ້ແມ່ນຢາກໃຫ້ເອົາໃຈໃສ່ແທ້ໆເນາະ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້, ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ, ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ, ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ດຽວນີ້ແມ່ນກໍລະນີບາງຕົວຢ່າງ, ຂ້າພະເຈົ້າຄິດວ່າການສົ່ງເສີມ, ແຕ່ມັນອາດຈະໃຊ້ເວລາໜຶ່ງ, ການສົ່ງເສີມການຜະລິດ ຫຼືວ່າແຫຼ່ງຜະລິດໃໝ່ທີ່ທາງບໍລິສັດໄຟຟ້າລາວນີ້ໄດ້ມີສັນຍາຜູກພັນແລ້ວ, ເຊັ່ນ ການຜະລິດພະລັງງານໄຟຟ້າເພີ່ມເຕີມ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ຄິດວ່າເປັນບັນຫາໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່. ຄວາມຈິງແລ້ວ ຂ້າພະເຈົ້າກໍໄດ້ແລກປ່ຽນມື້ວານນີ້ກັບທ່ານອະດີດຫົວໜ້າອຳນວຍການລັດວິສາຫະກິດໄຟຟ້າລາວນີ້, ທາງເລືອກໜຶ່ງທີ່ສາມາດເຮັດໄດ້ກໍແມ່ນເລື່ອງການຜະລິດໄຟຟ້າຈາກພະລັງງານຖ່ານຫີນເນາະ, ເຊິ່ງວ່າພວກເຮົາກໍມີບໍ່ຖ່ານຫີນຢູ່ຫຼາຍຈຸດຢູ່, ແຕ່ວ່າປັດຈຸບັນນີ້ຍັງບໍ່ທັນເກີດມີໂຮງງານໄຟຟ້າເທື່ອ. ຖ້າກໍລະນີວ່າພວກເຮົາສາມາດເນາະ ຫັນເອົາການນຳໃຊ້ບໍ່ຖ່ານຫີນດັ່ງກ່າວມາຜະລິດໄຟສະໜອງສະເພາະການຜະລິດ ແລະ ການຊົມໃຊ້ພາຍໃນໄດ້ ກໍຈະສາມາດສ້າງພະລັງງານດັ່ງກ່າວເພື່ອສະໜອງພາຍໃນ. ບາງເທື່ອອາດຈະເປັນນະໂຍບາຍສະເພາະຂອງລັດຖະບານ, ເຊິ່ງບັນຫາດັ່ງກ່າວນີ້ ຂ້າພະເຈົ້າຂໍຮັບເອົາໄປຄົ້ນຄວ້າລົງເລິກຕື່ມກ່ອນເນາະ ວ່າຊິມີຄວາມເປັນໄປໄດ້ແນວໃດ ເພື່ອສະເໜີລັດຖະບານ ເພື່ອຜະລິດທົດແທນພະລັງງານ. ເພາະວ່າປັດຈຸບັນນີ້ພະລັງງານ ຫຼື ການນຳໃຊ້ພະລັງງານມັນກໍມີການເພີ່ມຂຶ້ນເນາະ, ມີການເພີ່ມຂຶ້ນ. ສະນັ້ນ ຖ້າເຮົາຫາກບໍ່ສາມາດເລັ່ງເລື່ອງການຜະລິດ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ກໍຈະມີຜົນກະທົບ. ແຕ່ພ້ອມກັນນັ້ນເນາະ ການເຈລະຈາກັບຄູ່ສັນຍາທີ່ເຮັດການຜະລິດເພື່ອສົ່ງໄຟອອກນີ້ ອັນນີ້ກໍເປັນອີກຂອດໜຶ່ງທີ່ພວກເຮົາອາດຈະໄດ້ທົບທວນຄົ້ນຄວ້າຄວາມເປັນໄປໄດ້ໃນການເຈລະຈາບັນຫາດັ່ງກ່າວ. ຕາມຂ້າພະເຈົ້າເຂົ້າໃຈນີ້ ຜ່ານມານີ້ ທັງເບື້ອງໄຟຟ້າລາວ ທັງເບື້ອງກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ໃນອະດີດ ກໍໄດ້ມີຄວາມພະຍາຍາມສູງແຫຼະໃນການເຈລະຈາບັນຫາດັ່ງກ່າວ. ແຕ່ກະມີຄວາມເປັນໄປໄດ້ຍາກ ຍ້ອນມັນມີສັນຍາຜູກພັນໄລຍະຍາວ. ແຕ່ເຖິງຢ່າງໃດກໍຕາມ ພວກເຮົາຈະທົບທວນຄືນວ່າມີອັນໃດຕື່ມທີ່ສາມາດປຶກສາຫາລືກັບຜູ້ພັດທະນາໄດ້ ເພື່ອສາມາດສະໜອງໄຟນີ້ໃຫ້ແກ່ພາຍໃນໃຫ້ໄດ້ຫຼາຍຂຶ້ນໃນລາຄາທີ່ຖືກລົງ. ກະໂດຍລວມແລ້ວຈະຂໍຮັບເອົາບັນດາຄຳສະເໜີຕ່າງໆນີ້ໄປຄົ້ນຄວ້າ ເພາະປັດຈຸບັນນີ້ທາງກະຊວງກໍຍັງຢູ່ໃນຂະບວນການປະເມີນຜົນກະທົບຢູ່ເນາະ. ຂ້າພະເຈົ້າກໍເຫັນບົດລາຍງານມື້ວານນີ້ຈາກທາງພາກສ່ວນທີ່ກ່ຽວຂ້ອງຂອງກະຊວງພະລັງງານບໍ່ແຮ່ໃນເມື່ອກ່ອນນີ້ ໄດ້ປະເມີນ, ແຕ່ພວກເຮົາຈະເອົາຄຳຄິດຄຳເຫັນຂອງສະມາຊິກສະພານີ້ມາກ ວດຄືນການປະເມີນດັ່ງກ່າວຕື່ມ ເພື່ອລາຍງານລັດຖະບານ ຖ້າຫາກມີມາດຕະການໃດຕື່ມທີ່ພວກເຮົາສາມາດເຮັດໄດ້. ບາງເທື່ອໃນຕໍ່ໜ້າ ຂ້າພະເຈົ້າຄິດວ່າ ເວລາເຮົາຄົ້ນຄວ້າປະເມີນນີ້ ຈະຂໍເຊີນບັນດາທ່ານທີ່ໄດ້ມີຄຳເຫັນຫຼາຍອັນທີ່ເປັນປະໂຫຍດນີ້ ມາມີຄຳເຫັນໃຫ້ຕື່ມ ເພື່ອເຮັດໃຫ້ມາດຕະການທີ່ສະເໜີລັດຖະບານນີ້ມີຄວາມຮອບຄອບຮັດກຸມຂຶ້ນຕື່ມ.